ນີ້ສອງພໍ່ລູກເພິ່ນຍ່າງຂຶ້ນໄປທາງເທິງ. ດຽວເຮົາຈະລົງໄປດ້ານລຸ່ມກັນເນາະ. ອີຫຍັງ Château de Castelnau ຕົວນີ້ແມ່ນ Le Roc de Machoc ຕົວທີສອງ ຕົວທີສາມນີ້ແມ່ນ Fontaine de Castelnau ຕົວນີ້ ຕົວທີສີ່ແມ່ນ Sainte Marie de Mercadal Mercadal ຕົວນີ້ເຮົາຄືບໍ່ໄດ້ໄປເນາະ ຍັງບໍ່ໄດ້ເຫັນຕົວນີ້ ຢູ່ແຖວໃດເນາະ. ໃນຈຸດທີຫ້າແມ່ນ La Tour de Gué ແຕ່ກ່ອນມັນອາດຈະຍັງບໍ່ທັນສ້າງ. ແຕ່ກ່ອນບໍ່? ເດ້ ມີສາມອັນນີ້ ເຮົາເຫັນຕົວນີ້ ເຮົາເຫັນແຕ່ໄກ ເດ ມີແຕ່ພວກນີ້ ຕົວນີ້ມັນບໍ່ມີແລ້ວ ເຫຼືອແຕ່ຕົວນີ້ສຸດທ້າຍ. ບາງທີຈະເຫັນນະ ໜ້າຊິເຫັນຢູ່ທາງນອກນະ. ມີສຽງຄົນຕີພ້າຕີເຫຼັກບໍ່? ອໍ ນີ້ ສຽງຕໍ່ສູ້ກັນຕິນີ້ນະ ເພິ່ນເຮັດການຕໍ່ສູ້ກັນ. ນີ້ສຸດເກາະ. ບໍ່ເຫັນຊ້ຳບໍ່ກະຕ່າຍ. ເຮົາເລາະຫາກະຕ່າຍຕໍ່. ດຽວພາເລາະຊົມພາບທາງໃນນີ້ເນາະ. Descends, descends, on y va. On y va. ຫ້ອງທີ່ເຮົາເຂົ້າໄປເບິ່ງຫວ່າງກີ້ນີ້ເນາະ ມັນແມ່ນຫ້ອງອາຫານຄົນພວກເພິ່ນແຕ່ກ່ອນເນາະ ແມ່ນບໍ່? ນີ້ເປັນຫ້ອງກິນລ້ຽງ ຕົວຫ້ອງເຮົາໄປເບິ່ງຫວ່າງກີ້ນີ້ເດ້ ແມ່ນຫ້ອງກິນລ້ຽງ. ໂອ້ ອັນນັ້ນສະໄໝກ່ອນ ເພິ່ນຈະບໍ່ຈັກ ແຕ່ວ່າມັນຜີ. ນີ້ ບັດນີ້ເຮົາກໍຊິໄດ້ລົງເມືອກ່ອນເດີ ເລາະທົ່ວແລ້ວ ກັບລົງເມືອກ່ອນບັດນີ້ນະ. ບາຍບາຍລູກ. ກັບລົງເມືອໄປຊອກກິນເຂົ້າກ່ອນ. ຕອນນີ້ກໍບ່າຍ ຈັກໂມງແລ້ວດຽວນີ້ນະ? 2 ໂມງ. ໂອ້ຍ ເຮົາຕື່ນສວຍເນາະ ກິນເຂົ້າເຊົ້າ 11 ໂມງ ແລ້ວຍັງບໍ່ຫິວ. ມາເລາະຫຼິ້ນທາງນີ້ກ່ອນ ແລ້ວເຮົາກະຊອກກິນເຂົ້າບັດນີ້. ໂຕນີ້ຈະແມ່ນສວນເນາະ. On a aussi des petits stickers avec des lapins et un petit cadeau. Super. Merci. Dis merci. ຂອບໃຈໄວ້ລູກ. Merci. Dis merci. Eh non, oh, regarde les crayons. Tiens. Ah. Merci beaucoup pour la visite. Merci à vous. Dis merci. Merci ວ່າໄວ້ລູກ. Merci. Merci. Beaucoup trop mignonne. Merci. Non, merci. Non. Non, trop timide. Allez, merci beaucoup. Passez une bonne après-midi. Merci. Allez, au revoir. Ah, tiens, merci. Oui, merci. ສະບາຍດີເນາະ ຕອນນີ້ມາບ່ອນທີສອງ ບ່ອນນີ້ຄືຊິແມ່ນຕະຫຼາດ ແຕ່ວ່າເພິ່ນບໍ່ໄດ້ເປີດ. ດຽວເຮົາຈະພາໄປເບິ່ງໂບດເນາະ. ຕອນນີ້ເຮົາມາຮອດໂບດ Église Santa Maria de Mercadal ບໍ່ຮູ້ວ່າອ່ານອອກສຽງຖືກບໍ່ເນາະ. ສ່ວນເນື້ອໃນໃຈຄວາມເພິ່ນເປັນພາສາຝຣັ່ງເດີພີ່ນ້ອງ ໄປຊອກເບິ່ງຂໍ້ມູນອ່ານຕື່ມເນາະ. ດຽວໄປ ມາ ບັດນີ້ເຮົາຊິພາຂຶ້ນໄປເບິ່ງລອບໆໂບດ Sainte Marie. ນີ້ເນາະ ຈະເປັນໂບດເກົ່າແກ່. ນີ້ມັນເພິ່ນມີປ້າຍ ປ້າຍກ່ຽວກັບປ້າຍຈາລຶກຂອງພວກທະຫານເກົ່າເນາະ. ຂຶ້ນໄປຊັ້ນເທິງ ກໍບໍ່ໃຫຍ່ປານໃດເນາະ. ຕົວນີ້ ຂຶ້ນໄປເບິ່ງນຳກັນ. ອໍ ຕົວນີ້ຈະເປັນໂບດແບບສຸສານເນາະ ສຸສານສຳລັບຄົນທີ່ເສຍຊີວິດເດີ. ຂໍອະນຸຍາດຖ່າຍແດ່ເດີ ເບິ່ງລອບໆ ນີ້ປະມານນີ້ເນາະ ສຸສານ. ເພິ່ນເອົາມາຕັ້ງໄວ້ໃກ້ໆກັບບ່ອນ château ນີ້. ອາກາດດີເນາະ ເປັນບ່ອນແບບພັກຜ່ອນສະບາຍໆ ລົມເຢັນໆ. ໂອເຄ ເຮົາກັບລົງແລ້ວ ບັດນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ຕອນນີ້ມັນເປັນແບບໂບດສຸສານຂອງບັນດາພວກທະຫານ ຫຼືວ່າພວກທີ່ວ່າສ້າງຄຸນງາມຄວາມດີມາ ສະໄໝແຕ່ກີ້ເນາະ. ໂບດ Sainte Marie. ໂອເຄທຸກຄົນ ເຮົາຈະຂໍປິດຄລິບເຮົາໄວ້ພຽງເທົ່ານີ້ເນາະ. ຊິໄປຊອກຫາກິນເຂົ້າກ່ອນ. ຂອບໃຈທຸກຄົນທີ່ມາເບິ່ງມາຊົມເດີ. ຝາກເປັນກຳລັງໃຈ ຝາກຕິດຕາມຊ່ອງຂອງເຮົາແດ່ເດີ. ບາຍບາຍ.